ຂະແໜງເຄຫາ ແລະ ຜັງເມືອງພວກເຮົາແມ່ນ ອັນທີໜຶ່ງລະແມ່ນວຽກການຄຸ້ມຄອງແຜນຜັງຕົວເມືອງເນາະ. ມາຮອດປັດຈຸບັນຖືວ່າທົ່ວປະເທດທັງໝົດມີ 148 ເມືອງ, ແຕ່ເຫັນວ່າມີພຽງ 139 ເມືອງເນາະ ທີ່ໄດ້ມີແຜນຜັງຕົວເມືອງ ແລະ ຕາມກົດໝາຍວ່າດ້ວຍຜັງເມືອງສະບັບປີ 2017 ຫັ້ນ ມາດຕາ 39 ແຜນຜັງຕົວເມືອງນີ້ຕ້ອງໄດ້ທົບທວນ ແລະ ປັບປຸງຄືນທຸກໆ 5 ປີ, ແຕ່ວ່າ 70% ຂອງແຜນຜັງຕົວເມືອງພວກເຮົານີ້ຖືວ່າກາຍ 10 ປີແລ້ວເນາະ ອາຍຸ. ຊັ້ນວຽກທີ່ຈຳເປັນຮີບດ່ວນພວກເຮົາແມ່ນຕ້ອງໄດ້ປັບປຸງແຜນຜັງຕົວເມືອງທີ່ພວກເຮົາມີແລ້ວເນາະ, ໂດຍສະເພາະແມ່ນບັນດາເມືອງທີ່ເປັນເມືອງເທດສະບານຂອງແຂວງຫັ້ນ. ອັນນີ້ແມ່ນວຽກໜຶ່ງທີ່ພວກເຮົາຕ້ອງໄດ້ເຮັດ. ເປັນຫຍັງຈຶ່ງເປັນແນວນັ້ນ? ເພາະວ່າວຽກງານພັດທະນາຕົວເມືອງເນາະ, ໂຄງລ່າງພື້ນຖານຕ່າງໆໃນຂະແໜງ ຍທຂ ນີ້ ແຜນຜັງຕົວເມືອງນີ້ເປັນຫົວໃຈເນາະ, ເປັນບ່ອນອີງສຳຄັນທີ່ສຸດ ໃຫ້ພວກເຮົາປະຕິບັດຕາມເນາະ, ເຊັ່ນ ການກໍ່ສ້າງເສັ້ນທາງ, ການປຸກສ້າງຕ່າງໆ ກໍຕ້ອງໄດ້ອີງໃສ່ແຜນຜັງຕົວເມືອງເນາະ. ຖ້າພວກເຮົາບໍ່ມີນີ້ ກໍຊິເຮັດໃຫ້ຕົວເມືອງນີ້ຂະຫຍາຍຕົວໄປແບບບໍ່ເປັນລະບຽບຮຽບຮ້ອຍເນາະ, ບໍ່ເປັນລະບົບເນາະ, ຄືພວກເຮົາເຫັນແຫຼະເນາະ ຫຼາຍເມືອງໃນປັດຈຸບັນ. ວຽກງານທີສອງທີ່ສຳຄັນນີ້ແມ່ນວຽກງານປັບປຸງສິ່ງແວດລ້ອມຕົວເມືອງເນາະ, ເຊິ່ງນອນຢູ່ໃນວຽກງານຄຸ້ມຄອງ ແລະ ບໍລິຫານຕົວເມືອງພວກເຮົານີ້ເນາະ. ປັດຈຸບັນນີ້ເຫັນວ່າການຫັນເປັນຕົວເມືອງ ກາຍເປັນຕົວເມືອງນີ້ ເຮັດໃຫ້ມີການປຸກສ້າງຫຼາຍຂຶ້ນ, ເຮັດໃຫ້ມີການຄົມມະນາຄົມຂົນສົ່ງຫຼາຍຂຶ້ນ, ການເດີນທາງໄປມາຫຼາຍຂຶ້ນ, ແລ້ວກະໃນເປັນເງົາຕາມໂຕນີ້ແມ່ນການປ່ອຍສິ່ງແວດລ້ອມອອກຈາກຄົວເຮືອນເນາະ, ເຊັ່ນ ປ່ອຍຖິ້ມຂີ້ເຫຍື້ອ, ຄວັນ, ນ້ຳເປື້ອນ, ນ້ຳເສຍອື່ນໆ. ເຫັນວ່າອັນນີ້ກໍເປັນບັນຫາສຳຄັນຮີບດ່ວນທີ່ພວກເຮົາຕ້ອງໄດ້ແກ້. ເຊິ່ງປັດຈຸບັນນີ້ພວກເຮົາກໍໄດ້ມີຫຼາຍໂຄງການຢູ່ໃນຕົວເມືອງໃຫຍ່ ເຊັ່ນ ນະຄອນຫຼວງວຽງຈັນ, ສະຫວັນນະເຂດ, ຈຳປາສັກ, ບໍລິຄຳໄຊ, ຄຳມ່ວນ, ຫຼວງພະບາງ, ອື່ນໆເນາະ, ເພື່ອປັບປຸງສິ່ງແວດລ້ອມ ເຊັ່ນ ປັບປຸງ ແລະ ກໍ່ສ້າງສະໜາມກຳຈັດຂີ້ເຫຍື້ອ, ເລື່ອງການຄຸ້ມຄອງຂີ້ເຫຍື້ອ, ລະບົບນ້ຳເສຍອອກຈາກຄົວເຮືອນອື່ນໆເນາະ. ອັນນີ້ຖືວ່າພວກເຮົາກຳລັງສຸມໃສ່ລະດົມທຶນຮອນທັງພາຍໃນຂອງລັດຖະບານ ແລະ ກະຂອງສາກົນນີ້ ເພື່ອມາຈັດຕັ້ງປະຕິບັດໂຄງການດັ່ງກ່າວນີ້ ເຮັດໃຫ້ການຄຸ້ມຄອງຕົວເມືອງນີ້ໃຫ້ມັນ ເອີ້ນວ່າສະອາດ ສວຍງາມຫັ້ນແຫຼະເນາະ, ເປັນຕາໜ້າຢູ່ ແລະ ຍືນຍົງ. ອັນນີ້ກໍແມ່ນສອງວຽກທີ່ເອີ້ນວ່າເປັນວຽກອັນຈຸດສຸມຂອງຂະແໜງເຄຫາຜັງເມືອງຂອງເຮົາເນາະ. ສຳລັບສິ່ງທ້າທາຍແມ່ນເຊັ່ນວຽກວາງແຜນຜັງຕົວເມືອງນີ້ ອັນທີໜຶ່ງລະແມ່ນພວກເຮົາຕ້ອງໄດ້ເອີ້ນວ່າເຜີຍແຜ່ເນາະ, ທຳຄວາມເຂົ້າໃຈໃຫ້ບັນດາແຂວງ ບັນດາເມືອງຫັ້ນ ເຂົ້າໃຈເຖິງຄວາມສຳຄັນຂອງມັນຕື່ມ. ເຫັນວ່າໄລຍະຜ່ານມານີ້ກໍມີຫຼາຍແຂວງນີ້ກໍຖືເບົາເນາະ, ຄືພວກເຮົາເຫັນຫັ້ນແຫຼະເນາະ, ມີແຜນຜັງຕົວເມືອງແລ້ວ ແຕ່ວ່າເມື່ອໝົດອາຍຸກໍບໍ່ທົບທວນ ບໍ່ປັບປຸງ, ຖືວ່າປະປ່ອຍໃຫ້ຕົວເມືອງນີ້ຂະຫຍາຍຕົວໄປຕາມມີຕາມເກີດຫັ້ນແຫຼະເນາະ. ອັນນີ້ກໍອັນທ້າທາຍທີ່ພວກເຮົາຕ້ອງເຮັດ ແລ້ວພວກເຮົາກໍສຸມໃສ່ໂຄສະນາເຜີຍແຜ່ຫຼາຍຂຶ້ນໂຕນີ້. ອັນທີສອງມາແລ້ວແມ່ນເລື່ອງທຶນຮອນນີ້ແຫຼະເນາະ, ທຶນຮອນໃສ່ອັນໂຄງລ່າງພື້ນຖານຕົວເມືອງນີ້ ຖືວ່າມັນຢຸດບໍ່ໄດ້ເນາະ, ເພາະວ່າຕົວເມືອງນີ້ຂະຫຍາຍຕົວຂຶ້ນກໍຫຼາຍຂຶ້ນ. ນອກຈາກນັ້ນກໍຈຳນວນນັ້ນຄົວເຮືອນນີ້ກໍແມ່ນຂະຫຍາຍຂຶ້ນ, ການປຸກສ້າງຕ່າງໆເນາະ. ນອກຈາກນັ້ນກໍຍັງມີທ້າທາຍແລະແມ່ນເລື່ອງໄພພິບັດເນາະ. ຄືພວກເຮົາເຫັນເນາະ, ແຕ່ກ່ອນແມ່ນພວກເຮົາກໍຢູ່ປຸກອາຄານບ້ານຊ່ອງແບບຕາມປົກກະຕິ, ແຕ່ໄລຍະຫຼັງພວກເຮົາກໍເຫັນວ່າມີພາຍຸໝາກເຫັບໝາກຫຍັງຕ່າງໆ ເຮັດໃຫ້ຫຼັງຄາເຮືອນເນາະ, ເຮືອນຊານບ້ານຊ່ອງເປ່ເພເປັນຈຳນວນຫຼາຍພັນຫຼັງເນາະ. ສະນັ້ນໂຕນີ້ນີ້ກໍເປັນອັນທ້າທາຍທີ່ພວກເຮົາຕ້ອງໄດ້ຄິດເລື່ອງມາດຕະຖານວັດສະດຸກໍ່ສ້າງຫັ້ນແຫຼະເນາະ, ວ່າເຮົາຊິປຸກເຮືອນແບບໃດໃຫ້ມັນທົນທານຕໍ່ການປ່ຽນແປງດິນຟ້າອາກາດນີ້ແຫຼະເນາະ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.